ຮັລໂຫຼ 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 ສະບາຍດີທຸກຄົນ ສະບາຍດີ. ວິດີໂອນີ້ເປັນວິດີໂອພິເສດອີກແລ້ວເດີ. ວິດີໂອນີ້ຈະພາທຸກຄົນມາເບິ່ງບັນຍາກາດງານດອງຢູ່ຫຼວງພະບາງເດີ. ອັນນີ້ຈະເປັນບັນຍາກາດພາຍນອກ ແຂກຄົນກຳລັງເຂົ້າມາເດີທຸກຄົນ. ອັນນີ້ຈະເປັນບ່ອນຈອດລົດໃຫຍ່ນະ ຈອດລົດຈັກຢູ່ທາງຂ້າງພຸ້ນ. ສະຖານທີ່ເພິ່ນຈັດມື້ນີ້ແມ່ນພັດຕາຄານວອນທະບິງ ຫຼວງພະບາງເດີເຈົ້າ. ໂອເຄ ດຽວຈະພາທຸກຄົນເຂົ້າໄປເບິ່ງທາງໃນກັນ ວ່າມັນຈະອະລັງການສ່ຳໃດເນາະ. ໄປກັນເລີຍ ໄປກັນເລີຍ. ແຂກຍັງບໍ່ຫຼາຍເນາະ ເຮົາມາຮອດກ່ອນ ດຽວຊິຖ່າຍບັນຍາກາດເບິ່ງຕາມແຕ່ລະໄລຍະ. ແຕ່ກໍມີສ່ວນໜຶ່ງແລ້ວເນາະ ເຫັນແຂກຄົນບາງໂຕະກໍເລີ່ມຮັບປະທານອາຫານແລ້ວ ແລ້ວກໍອີກສ່ວນໜຶ່ງກຳລັງເຂົ້າມາເດີ. ສະຖານທີ່ພາຍໃນຖືວ່າງາມອະລັງການພໍສົມຄວນເນາະ. ສະແດງວ່າຢູ່ຫຼວງພະບາງ ພັດຕາຄານແຫ່ງນີ້ກໍເປັນໜຶ່ງໃນພັດຕາຄານທີ່ວ່າມີຄວາມຫຼູຫຼາພາຍໃນແຂວງວ່າຊັ້ນຊະ. ກໍມີຫຼາຍບ່ອນ ສອງສາມບ່ອນ ແຕ່ທີ່ນີ້ໜ້າຈະເປັນບ່ອນທີ່ຢູ່ພາຍໃນ ແລ້ວກໍມີແອພ້ອມວ່າຊັ້ນຊະ. ສ່ວນອາຫານກໍຈະເປັນອາຫານໂຕະຈີນເນາະ ແລ້ວກໍເປັນອາຫານລາວທົ່ວໄປ ທີ່ວ່າເຮົາກໍເຄີຍກິນຢູ່ເປັນປະຈຳເນາະ. ປິ່ນອາຫານໃຫ້ເບິ່ງ ເປັນຕາແຊບເລີຍ. ເອາະລາບຫຼວງພະບາງກໍມາ. ເຈົ້າບ່າວເຈົ້າສາວມາແລ້ວທຸກຄົນ. ເຈົ້າສາວງາມອີ່ຫຼີ ເຈົ້າສາວນະ ໃສ່ຊຸດຫຼວງພະບາງຄືນາງສັງຂານເລີຍ. ເຈົ້າບ່າວກໍຫຼໍ່. ວ້າວ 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 ດີໃຈນຳເພິ່ນ. ສ່ວນຂ້າພະເຈົ້າມາຮ່ວມງານກໍເປັນທີ່ຮູ້ຈັກທາງຝ່າຍເຈົ້າສາວເນາະ. ແຂກຄົນທັງສອງຝັ່ງສອງຝ່າຍເພິ່ນກໍມາ ອະລັງການສຸດໆເລີຍທຸກຄົນ ຕື່ນເຕັ້ນແທນ. ສອງ ໃຫ້ເກີດມີຄວາມຮັກ ຄວາມມັກ ແລະ ຫວັງທີ່ຈະສ້າງສາເປັນຄູ່ຜົວຄູ່ເມຍ. ແຂກເລີ່ມຫຼາຍແລ້ວເດີທຸກຄົນ ຍັງເຕັມເລີຍ.